ວຽກນີ້ບໍ່ເຮັດ ວຽກນີ້ບໍ່ເຮັດ. ສະບາຍດີທຸກຄົນ ມາພົບກັບຊ່ອງບ່າວຄຳພັນຄືເກົ່າ. ເຮົາຈະມາທຸບອັນນ່າ ຕອນເສົາຊີມັງນີ້ ເພື່ອຈະເອົາເຫຼັກຂ້າງໃນນີ້ເນາະ. ເຮົາຈະທຸບໄດ້ບໍ່? ມັນບໍ່ໄດ້. ນີ້ຈະທຸບໄດ້ເດ້ ນີ້ ທຸບຍາກເລີຍ. ຖ້າເບິ່ງມັນຊິໄດ້ ມັນຊິໄດ້ຂີ້ນຳ. ນີ້ ໂອ້ຍ ຖິ້ມ ຖິ້ມແຮງລະເອີຍ. ເອົາວ່າຈະທຸບໄດ້ຫັ້ນນະ. ໂອ້ຍ ມີແຕ່ໄປຊື້ໃໝ່ມານະ. ມັນດູຊິບໍ່ເປັນ ພໍດີເຮັດເສົາຫົວຫັ້ນ ເຮັດເສົາຫຼັກຫັ້ນ. ເອົາອັນໃໝ່ນະ ຄັນຈະໄປຖືກນະ ຂ້ອຍເວົ້າແທ້ນີ້. ຟັງຄວາມຂ້ອຍແດ່ແມ. ພໍດີເດີ ເບິ່ງເສົາອັນນີ້ກັບເສົາຂອງອື່ນ. ເອີຍ ໂຊດີຫຍັງນະ ກະຢາກຂຸດເລິກ. ເອີ ກະແມ່ນ ເສົາຫົວກະບໍ່ເປັນແຫຼະ. ໂອ້ຍ ມັນຍັງມີແນວຊື້ ເປັດເສຍລະນະ ເສຍດາຍປູນນະ. ໂອ້ ເວົ້າເດີ ຊື້ເອົາແມ. ເສົາຫົວບໍ່ເປັນ ສັ້ນໂພດ. ໂອ້ຍ ມັນເປັນ ມັນເປັນ ເສົາລົກເປັດລົກໄກ່. ໂອ້ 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 ທຸບໄດ້ຢູ່ວະ ເອີຍ. ເວົ້າລະບໍ່ຟັງ ເອົາແຮງໄປເຮັດອື່ນຫັ້ນນະ. ເສຍດາຍແຮ ແຮບໍ່ງາມໆ ເຮັດອັນນີ້. ເອົາ ມັນຊິໄດ້ເຈີທຸບອີກ. ເອີ ອໍ ເສຍດາຍເດັກ. ເພາະມັນໄດ້ຊື້ມາເລີຍ. ນີ້ ເດ້ ເດ້ ໄດ້ ມັນອອກເບິດນີ້ຄ່ະວະ. ໄດ້ແລ້ວເດ້. ເອີ ງານເຂົ້າແລ້ວ ງານໜັກ. ເອີ ເລີ່ມຊິໄດ້ແລ້ວ. ໜັກເລີຍ. ເສຍດາຍ ເສຍດາຍເຫຼັກ. ປານໃດແລ້ວແຫຼະເອີຍ. ໂອ້ ທຸກຄົນ ນະ ເຮົາກໍໄດ້ແຕ່ 20 ເຊັນ ທ່ອນບັກຍາວເລີຍ ທ່ອນບັກຍາວເລີຍ. ທ່ອນບັກຍາວ ເຮົາກໍໄດ້ແຕ່ 20 ເຊັນ. ໂອ້ ທຸກຄົນ ໂອ້ ເຮັດຈັ່ງໃດມັນຊິແລ້ວ? ເອົ້າ ເຮົາຈະໄດ້ຈົບຄລິບກ່ອນເນາະ. ເຮົາຈະມາທຸບອັນນີ້ກ່ອນ ແລ້ວກະວ່າຈະໄດ້ສ່ຳໃດເນາະທຸກຄົນເນາະ. ເອົາ ດຽວພົບກັນໃນຄລິບໜ້າເນາະທຸກຄົນ. ບາຍບາຍ.